ສຳລັບມື້ນີ້ຂ້າພະເຈົ້າຈະມາສອນວິທີການເພີ່ມລິ້ງ Twitter, TikTok, Instagram, YouTube ໄປໂຄສະນາຢູ່ທີ່ Copy Paste ລິ້ງນີ້ແລ້ວໄປໂຄສະນາຢູ່ທີ່ໜ້າ Facebook. ກ່ອນຈະໄປແຊລິ້ງນີ້ ຢ່າລືມໄປຕັ້ງກຸ່ມຢູ່ໃນ WhatsApp ແລ້ວກະຕັ້ງ Login YouTube, Twitter, TikTok, Instagram ເນາະ. ອັນນີ້ຍົກຕົວຢ່າງ YouTube ອັນນີ້ເປັນ YouTube ຂອງຂ້າພະເຈົ້າເນາະ ຂອງຂ້າພະເຈົ້າ. ເຂົ້າມາທີ່ຄຸນ ແລ້ວກະວິດີໂອຂອງເຈົ້າ ມັນຈະມີວິດີໂອຍາວເນາະ ວິດີໂອທົ່ວໄປ ແລ້ວກະວິດີໂອສັ້ນ. ອັນນີ້ວິດີໂອສັ້ນ ອັນນີ້ວິດີໂອສັ້ນ ແລ້ວກະອັນນີ້ກະວິດີໂອຍາວ. ຂ້າພະເຈົ້າຕົວຢ່າງຕົວນີ້ເນາະ ວິດີໂອ 3 ນາທີນີ້. ສະບາຍດີ ສະບາຍດີທຸກຄົນທຸກທ່ານ ມື້ນີ້ ກົດມາທີ່ນີ້ ແລ້ວກົດມາທີ່ກຸ່ມ ແລ້ວກົດມາທີ່ກາໂລໂກ້ ແຊ. ອັນນີ້ຖືວ່າກຸ່ມຂອງຂ້າພະເຈົ້າໄດ້ຕັ້ງໄວ້ລຽບຮ້ອຍແລ້ວເນາະ ກຸ່ມທີ່ແຊລິ້ງຂອງ YouTube, Twitter, TikTok, Instagram. ຫຼັງຈາກນັ້ນແລ້ວເຮົາເຂົ້າມາທີ່ Facebook ເຂົ້າມາທີ່ກາຮູບພາບນີ້. ຫຼັງຈາກນັ້ນເຮົາກໍເລືອກຮູບທີ່ເຮົາຈະໂພສ ເຂົ້າມາທີ່ຮູບເຮົາຈະໂພສ ໃນຮູບຂ້າພະເຈົ້າທີ່ຈະໂພສເນາະ. ເຂົ້າມາເປີດ Line AI ແລ້ວກໍໃສ່ເນື້ອຫາຂໍ້ຄວາມ. ພໍດີເນື້ອຫາຂໍ້ຄວາມຂ້າພະເຈົ້າໄດ້ຂຽນໄວ້ ໄຮໄລໄວ້ຢູ່ໃນ Excel ຢູ່ໃນມືຖືລຽບຮ້ອຍລະ ມາກັອບ Copy ມາພາດ ໜ້າລໍຖ້າເບິ່ງໜຶ່ງ ຕົວນີ້ນະ. ແລ້ວກໍປີພາດເນື້ອຫາຂໍ້ຄວາມ. ແລ້ວກໍເອົາ ບັດນີ້ກໍກັບມາທີ່ WhatsApp WhatsApp Copy ມາທີ່ WhatsApp ບັດນີ້ ນີ້ ຫັງຢູ່ນີ້ໄວ້ນະ. ເລີຍຂ້າພະເຈົ້າຂຽນໃນຂໍ້ມູນລາຍລະອຽດເພີ່ມເຕີມ ຝາກກົດຕິດຕາມແດ່ທັງຊ່ອງ YouTube ມັນຈະມີ TikTok, Instagram, IG ແລະ Twitter ແລ້ວກໍ Copy ພາດ ແລ້ວມັນນີ້ Copy ລິ້ງ Copy ລິ້ງ YouTube ໄປລິ້ງ YouTube ແລ້ວ Copy ພາດ. ມັນຢາກແທັກໝູ່ ກົດມາທີ່ແທັກໝູ່ນີ້ ແທັກໝູ່ ແທັກໝູ່ເນາະ ກົດໄປເລີຍ ກົດໄປ ກົດໄປ ກະໃຫ້ມັນເກີດກາ ກົດໄປ ກົດໄປ ຈະມີກາຕິກຖືກ ຕິກຖືກນີ້ເລື້ອຍ. ກົດລູກສອນກັບ ອັນນີ້ກະຄວາມຮູ້ສຶກ ເຮົາກົດເຂົ້າໄປ ເຮົາໃສ່ກໍໄດ້ ບໍ່ໃສ່ກໍໄດ້ ແຕ່ອັນນີ້ມັກໃສ່ແລ້ວກໍໃສ່. ກົດທີ່ຕຳແໜ່ງ ມັກໃສ່ຕຳແໜ່ງ ເຮົາກໍໃສ່ຕຳແໜ່ງໄປ. ປັດຈຸບັນອັນນີ້ຢູ່ບ້ານນາສັງບວຍ ນະຄອນຫຼວງພະບາງ ປະເທດລາວ. ເຂົ້າມານີ້ ຮຽບຮ້ອຍເນາະ. ຫຼັງຈາກນັ້ນກໍກົດໄປທີ່ໂພສ ແລ້ວກໍລໍຖ້າ ລໍຖ້າອິນເຕີເນັດບໍ່ ມັນໄວແລ້ວກໍອັບໂຫຼດໄວ ຄັນມັນຊ້າແລ້ວກໍອັບໂຫຼດຊ້າ ປະມານ 1 ນາທີ 5 ນາທີນະ ລໍຖ້າໜຶ່ງ ອັບໂຫຼດ ກໍອັບໂຫຼດລຽບຮ້ອຍ. ລິ້ງທີ່ເຮົາໂຄສະນາກໍຂຶ້ນມານີ້ເນາະ ເຫັນບໍ່ ຂຶ້ນມາ ລິ້ງຂອງ YouTube ເປັນສີຟ້າ. ເຮົາຢາກກົດໄປລະ ເພື່ອເປັນການໂຄສະນາລິ້ງເຮົາ ຖ້າຄົນທົ່ວໄປເຫັນລະ ເຂົາເຈົ້າຢາກເບິ່ງລະ ເຂົາເຈົ້າກໍເອົາມືຈີ້ໄປນີ້ລະ ມັນກໍລິ້ງຂຶ້ນມາເລີຍ. ລໍຖ້າບາດໜຶ່ງ. ນັ້ນລະຖ້າ. ສະບາຍດີທຸກຄົນທຸກທ່ານ, ມື້ນີ້ຂ້າພະເຈົ້າຈະມາ ຖືວ່າເປັນການເພີ່ມລິ້ງຕິກຕັອກ, ອິນສະຕາແກຣມ, ທະວິດເຕີ, ຢູທູບ ແຊຄືກັນໝົດເນາະ. ຖືວ່າເປັນການສຳເລັດຮຽບຮ້ອຍແລ້ວ, ຖືວ່າງ່າຍໆ ສະບາຍໆ.